ທ່ານກຳລັງຮັບຟັງລາຍການ 3E Easy English Everyday ໃຫ້ການຮຽນອັງກິດເປັນເລື່ອງງ່າຍທຸກໆວັນ. ສະບາຍດີ, ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການ Easy English Everyday ອີກຄັ້ງເນາະ. ສຳລັບມື້ນີ້ເຮົາຈະມາຮຽນພາສາອັງກິດດ້ວຍປະໂຫຍກງ່າຍໆກັບຄຳວ່າ It's up to you. ມາຟັງເບິ່ງວ່າມີຄວາມໝາຍແນວໃດເນາະ. ຄຳວ່າ up to you ນີ້ແມ່ນໝາຍເຖິງວ່າຂຶ້ນກັບເຈົ້າ ຫຼືວ່າແລ້ວແຕ່ເຈົ້າເນາະ. ເຮົາມາລອງຟັງເປັນປະໂຫຍກຕົວຢ່າງເນາະ ຈາກໃນບົດຄວາມນີ້. A ເຂົາເຈົ້າຈະຖາມວ່າ Would you like to go for dinner or movie? ເຈົ້າຢາກໄປກິນອາຫານຄ່ຳ ຫຼືວ່າໄປເບິ່ງໜັງເນາະ? B ຈະຕອບວ່າ It's up to you. It's up to you. ຂຶ້ນກັບເຈົ້າເດີ. ເຂົາເຈົ້າອາດຈະຖາມວ່າ Is it up to me? ມັນຂຶ້ນກັບຂ້ອຍແທ້ບໍ? ມັນຂຶ້ນກັບຂ້ອຍແທ້ບໍ? ຈັ່ງຊີ້ ຖ້າວ່າເຮົາຢາກໃຊ້ເປັນປະໂຫຍກປະຕິເສດ ກໍຈະຕອບວ່າ No, it's not up to you. ຫຼືວ່າ No, it's not up to me. ຫຼືວ່າ No, it's not up to him. ນີ້ແມ່ນໂຄງສ້າງຂອງປະໂຫຍກປະຕິເສດເນາະ. ອີກຕົວຢ່າງໜຶ່ງໃນນີ້ແມ່ນວ່າ I'm going to leave our vacation plan up to you. I trust you. ຂ້ອຍຈະປະແຜນເລື່ອງການເດີນທາງພັກຜ່ອນນີ້ໃຫ້ກັບເຈົ້າເດີ. ຂ້ອຍເຊື່ອໃຈເຈົ້າ. I trust you. ຂ້ອຍເຊື່ອໃຈເຈົ້າ. ກໍຖືວ່າເປັນປະໂຫຍກໜຶ່ງທີ່ວ່າໃຫ້ຕົວຢ່າງສຳລັບຄຳວ່າ up to you. ກໍຖືວ່າເປັນຈົບສຳລັບມື້ນີ້ເນາະ ສຳລັບຄລິບການສອນຂອງຄຳວ່າ idiom ຄຳວ່າ up to you. ຫວັງວ່າທຸກຄົນຈະຄິດວ່າຄລິບນີ້ເປັນປະໂຫຍດສຳລັບຄົນທີ່ຮຽນພາສາອັງກິດ. ກໍເປັນຄຳທີ່ວ່າທຸກຄົນ ບາງຄົນອາດຈະຮູ້ແລ້ວເນາະ ແລະ ຖ້າສຳລັບວ່າຜູ້ໃດບໍ່ຮູ້ ແລະ ເຫັນວ່າຄລິບນີ້ເປັນປະໂຫຍດ ກໍຂໍໃຫ້ກົດໄລ ກົດແຊ ແລ້ວກໍຝາກ subscribe ຊ່ອງລາວ 101 ຂອງເຮົາເນາະ ແລ້ວເຮົາຈະພະຍາຍາມເຮັດຄລິບດີໆແບບນີ້ໃຫ້ກັບທຸກຄົນໄດ້ຟັງຕໍ່ໄປ ສຳລັບການຮຽນທັງພາສາລາວ ແລະ ພາສາອັງກິດ. ຂອບໃຈສຳລັບທຸກການຕິດຕາມ ແລະ ການຟັງ. ພົບກັນໃໝ່ໃນໂອກາດໜ້າເດີ. ຂອບໃຈ.